ມື້ນີ້ເຮົາຊິມາໃສ່ຜົງສະຫຼັດເນາະ, ເຮົາຈະໃສ່ຜົງສະຫຼັດກອບເດີ້. ກ່ອນເຮົາຊິໃສ່ເນາະ ເຮົາຈະມາຈີບເພິ່ນກ່ອນນີ້ເນາະ, ເຮົາຈະຈີບ ຈີບ ຈີບ ຈີບທີ່ວ່າ ທີ່ມັນເປັນຮ່ອງກາງຂອງຕົ້ນສະຫຼັດກອບເນາະ. ຈີບ ຈີບແລ້ວເຮົາກໍເອົາຝຸ່ນຄອກໃສ່, ເຮົາຈະໃສ່ແມ່ນຝຸ່ນຂີ້ໝູເດີ້. ຝຸ່ນຂີ້ໝູເນາະ, ສ່ວນຫຼາຍເຮົາມັກໃສ່ຝຸ່ນຄອກເນາະ. ເຮົາບໍ່ມີຂີ້ໝູ ແຕ່ວ່າເຮົາກໍຊື້ເຂົາ ຊື້ເຂົາແລ້ວເຮົາກໍມາປະສົມໃສ່ກັບອັນຂີ້ງົວຫຍັງ ຂີ້ໄກ່ຫຍັງຫັ້ນນະ, ແລ້ວເຮົາກໍມາໃສ່ແບບນີ້ເນາະ. ຄືເຮົາຈະໃສ່ ເຮົາຈະເອົາຫຍ້າອອກ ແລ້ວເຮົາກໍຈີບ ຈີບ ຈີບ ແລ້ວເຮົາກໍເອົາຝຸ່ນຄອກໃສ່ເນາະ, ໃສ່ຕາມຮ່ອງກາງມັນຫັ້ນແຫຼະ, ໃສ່ອ້ອມຕົ້ນມັນກໍໄດ້ ໃສ່ແນວໃດກໍໄດ້ເນາະ. ຫຼັງຈາກທີ່ວ່າເຮົາອັນນັ້ນໃສ່ແລ້ວເນາະ, ໝ່ອງໃດທີ່ວ່າເປັນເຫງົ້າມັນຫັ້ນນະ, ເຫງົ້າທີ່ວ່າມັນມີຕິ່ງມີຫຍັງ ທີ່ວ່າມັນເປັນຕົ້ນນ້ອຍໆຫັ້ນເດ, ເຮົາກໍມາເດັດອອກເດີ້, ເຮົາມາລິເລັມອອກກໍໄດ້ເນາະ. ແຕ່ວ່າບາງຄົນເຂົາກໍບໍ່ມີເວລາ ເຂົາ ແລ້ວແຕ່ໃຜເຮັດເນາະ, ເພາະວ່າສູດການເຮັດກະເສດນີ້ນະ ມັນບໍ່ຕາຍໂຕຫັ້ນນະ, ແລ້ວແຕ່ສູດໃຜສູດມັນເດີ້. ຜູ້ໃດເຮັດແບບໃດກໍແບບນັ້ນເນາະ, ຜູ້ໃດຖະໜັດ ຫຼືວ່າຄິດວ່າມັນ ໂຕໃດມັນໂອເຄ ກໍແມ່ນເຮັດຕາມສະໄຕຂອງໃຜຂອງມັນເລີຍເນາະ. ສະໄຕຂອງເຮົາກໍຄື ເຮົາຈະເຮັດ ຄືເຮົາຈະເກັບກ່ຽວປະສົບການໄປເລື້ອຍໆຫັ້ນນະ, ແບບ ເຮົາຈະເກັບກ່ຽວປະສົບການໄປເລື້ອຍໆເນາະ, ປູກນັ້ນປູກນີ້ ແຕ່ລະຢ່າງເຮົາຈະເບິ່ງຕົ້ນພືດ ຕົ້ນຫຍັງມັນຕ້ອງການແນວໃດ ປຸງດິນແນວໃດເນາະ, ເຮົາຈະຄ່ອຍຮຽນຮູ້ໄປເນາະ. ເຮັດກະເສດນະ ມັນຕ້ອງແບບລະອຽດອ່ອນແດ່ຈັກໜ່ອຍນະ ແລ້ວກໍໃຈເຢັນເນາະ. ເຮົາຈະມາເດັດ ເດັດ ເດັດ ເດັດເພິ່ນເນາະ, ເດັດເພິ່ນອອກ ລິເພິ່ນຫັ້ນນະ ຕີນຂອງເພິ່ນຫັ້ນນະ, ເຮົາກໍມາລິອອກເພື່ອໃຫ້ມັນກ້ຽງໆ. ຄືເຮົາປູກ ໂຕນີ້ຈະເປັນຜັກທີ່ວ່າເຮົາປູກຊ່ວງໜ້າແລ້ງ. ຜັກໜ້າແລ້ງມັນຈະບໍ່ຄືໜ້າໜາວເນາະ, ມັນຈະອອກຕົ້ນແບບອ່າວສູງແດ່ ແລ້ວກໍເປັນຍົງໆຂຶ້ນນະ, ມັນຈະບໍ່ເປັນແບບຊົງແບບຄືດອກກຸຫຼາບນະ, ຈະບໍ່ເປັນ ໝາຍເຖິງວ່າມັນຈະບໍ່ເປັນຊົງພຸ່ມ ມັນຊິບໍ່ເປັນຊົງແບບເປັນຫົວເປັນເຫງົ້າໃຫຍ່ໆຫັ້ນນະ, ມັນຈະເປັນຄ້າຍແບບຍົງໆຂຶ້ນໄປເດີ້. ຜັກອາກາດຮ້ອນໄດ້ສ່ຳນີ້ຖືວ່າໂອເຄຢູ່ເນາະ, ຖືວ່າໄດ້ຢູ່, ແຕ່ວ່າມັນຈະອອກສະໄຕແບບນີ້ນະ, ຊ່ວງໜ້າຮ້ອນຫັ້ນນະ ມັນຈະອອກຍົງໆ, ເຮົາກໍບໍ່ຮູ້ວ່າມັນເປັນນຳຫຍັງ. ແຕ່ວ່າອາກາດໜາວ ຊ່ວງໜາວມັນຈະອອກເປັນແບບຊົງສໍກຸຫຼາບຫັ້ນນະ, ມັນຈະອອກເປັນຊົງແບບໃຫຍ່ໆ ອ່າວໃຫຍ່ແດ່ຫັ້ນນະ, ມັນຈະງາມກວ່າວ່າຊັ້ນຊະ. ນີ້ເນາະ ເຮົາໃສ່ແລ້ວ ແລ້ວປະມານນີ້ເນາະ, ກ້ຽງ ຫຍ້າກໍບໍ່ມີ.